ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງ. ຄລິບນີ້ຈະມາເວົ້າເນາະ ກໍຄືຊິວ່າດູຖູກບໍ່ ຫຼືວ່າຊິວ່າແຊະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກໍຄືຄຸນລຸງຈາກຝັ່ງລາວເນາະ ຫຼືວ່າລຸງຈາກຝັ່ງລາວເນາະ ຫຼືວ່າພໍ່ໃຫຍ່ທາງຝັ່ງລາວເນາະ ລາວມາຄອມເມັນຈາກແຮງງານລາວຄົນໜຶ່ງເນາະພີ່ນ້ອງເນາະ ກໍຄືລາວທີ່ເຮັດງານສວນໃນປະເທດໄທນີ້ແຫຼະເນາະ. ແລ້ວກໍມີຄອມເມັນປະມານວ່າ ເອີ ເອີຍ ໃຫ້ມຶງເອົາອາຊີບຕັດຫຍ້າ ມຶງໄວ້ໃຫ້ເດີ ມຶງໄວ້ເດີ ອາຊີບທີ່ມຶງພູມໃຈເຮັດວຽກຢູ່ໄທ ຫຍັງປະມານນີ້ຫັ້ນນະພີ່ນ້ອງ. ຄອມເມັນກໍປະມານນີ້ ອາດຈະຄອມເມັນຫຍາບແດ່ເນາະພີ່ນ້ອງເນາະ. ແລ້ວກໍລາວມາຕອບເນາະພີ່ນ້ອງ ດຽວໄປເບິ່ງນຳກັນວ່າລາວໄປຕອບຈັ່ງໃດເນາະພີ່ນ້ອງ ເຮົາໄປຟັງນຳກັນ. ແບບນີ້ເລີຍນະທຸກຄົນ ເພິ່ນບອກວ່າ ເອົາອາຊີບຕັດຫຍ້າເຈົ້າໄວ້ໃຫ້ດີເດີ ເຈົ້າຍັງບໍ່ຮູ້ແຫຼະພໍ່ໃຫຍ່ ງານສວນຫັ້ນມີຂໍ້ດີຫຼາຍຢ່າງເດີ ຊິບອກໃຫ້ເດີ. ຂໍ້ເສຍຂອງມັນກໍຄືວ່າຮ້ອນແດດ ຫຼາຍຄົນເຮັດບໍ່ໄດ້. ຖ້າເວົ້າເລື່ອງຂໍ້ດີຂອງມັນນີ້ຄືຫຼາຍເລີຍແຫຼະ. ໜຶ່ງ ເຮົາເກັບກ່ອງກະດາດຂາຍ ກໍເປັນອີກໜຶ່ງຊ່ອງທາງທີ່ເຮັດໃຫ້ເຮົາຫາເງິນໄດ້ສຳລັບງານສວນ. ສອງ ກໍຄືງານຈັອບ ເຮົາເຮັດໄດ້ທັງຊ່ວງພັກທ່ຽງ ແລະກໍຫຼັງເລີກງານ. ຖ້າເຈົ້າດຸ ຖ້າເຈົ້າຂະຫຍັນງານສວນນະ ຫຼາຍຄົນໃຜກໍຢາກມາເຮັດງານສວນແຫຼະນະ ໂຕນີ້ນະ ເພາະວ່າມັນໄດ້ເງິນດີ. ເຜີໆແນ່ ແຕ່ລະເດືອນຫັ້ນ ເຈົ້າແທບບໍ່ໄດ້ໃຊ້ເງິນເດືອນພຸ້ນໃດ໋ ຊິບອກໃຫ້ ງານຕັດຫຍ້ານີ້ນະ. ເຈົ້າຢ່າມາປະໝາດງານຕັດຫຍ້າຢູ່ເມືອງໄທນະ. ຫຼາຍຄົນ ຄົນລາວເຮົາມາທຳງານຢູ່ເມືອງໄທນີ້ ຄົນເຮັດງານສວນຄືຂ້ອຍນີ້ ເຂົາລ່ຳເຂົາລວຍກັນນີ້ໝົດແລ້ວ ຊິບອກໃຫ້ນະ ຄົນທີ່ມາດົນແລ້ວນະ. ເຈົ້າຍັງບໍ່ຮູ້ ເຈົ້າຄິດວ່າອາຊີບຕັດຫຍ້າຫັ້ນຊິບໍ່ມີລາຍໄດ້ຫຼາຍເໝືອນອາຊີບອື່ນໆ ເຈົ້າຄິດຜິດແລ້ວພໍ່ໃຫຍ່. ເຈົ້າລອງມາທຳງານຢູ່ປະເທດໄທເດີ ເຈົ້າລອງມາທຳງານຢູ່ປະເທດໄທເລີຍ ເຈົ້າຊິຮູ້ວ່າງານຕັດຫຍ້ານີ້ວ່າມັນດີສ່ຳໃດສຳລັບເຮົາຫັ້ນນະ. ຕອນນີ້ກໍມີຫຼາຍໆຄົນເພິ່ນທັກເຂົ້າມາຫາຂ້ອຍ ໃຜກໍຢາກເຮັດງານສວນ ບໍ່ວ່າຄົນລາວຫຼືຄົນໄທເນາະ ເພາະວ່າມັນເປັນອີກໜຶ່ງງານເນາະ ທີ່ເຮັດໃຫ້ມີເງິນເຂົ້າຫຼາຍທາງຫັ້ນນະ. ຖ້າເຮົາດຸ ຖ້າຂີ້ຄ້ານກໍບໍ່ໄດ້ເນາະ. ພໍ່ໃຫຍ່ເພິ່ນກໍເວົ້າຫຼາຍເນາະວ່າ ຄືຊິພູມໃຈຫຼາຍເນາະ ໄດ້ມາທຳງານຢູ່ປະເທດໄທ. ຖ້າເວົ້າເລື່ອງພູມໃຈນີ້ກໍຍອມຮັບເນາະວ່າພູມໃຈເນາະ ພູມໃຈທີ່ໄດ້ມາທຳງານຢູ່ປະເທດໄທ ພູມໃຈ ແລະຂ້ອຍກໍພູມໃຈແຮງ ເພາະຂ້ອຍມັກຊີວິດຕິດດິນແບບນີ້ນະ ແລະງານນີ້ຂ້ອຍກໍພູມໃຈແຮງເນາະ ມັກແຮງ ເພາະຂ້ອຍເປັນຄົນບ້ານໆນະ ຂ້ອຍກໍເລີຍມັກຮັກໃນຊີວິດແບບນີ້ເນາະ ມັກຕັດຫຍ້ອກຕັດຫຍ້າ ມັກຢູ່ຕາມຂີ້ດອກຂີ້ດິນເນາະ ຂ້ອຍບໍ່ມັກແບບຫຼູໆຫຼາໆເນາະ ຂ້ອຍມັກແບບນີ້ ຊີວິດຂ້ອຍມັກແບບນີ້ ແບບຢູ່ບ້ານໆເນາະ ຊີວິດຂ້ອຍຢູ່ແບບນີ້ ມັກແບບນີ້. ພໍ່ໃຫຍ່ເພິ່ນຍັງບໍ່ຮູ້ເນາະ ເຈົ້າລອງຂຶ້ນມາເບິ່ງເດີພໍ່ໃຫຍ່ເດີ ງານສວນເດີ ຕາມໝູ່ບ້ານເດີ ເຈົ້າລອງຂຶ້ນມາເດີ ຮັບຮອງເນາະ ເຈົ້າຄືຊິຕົກໃຈແນ່ນອນເນາະ ຕົກໃຈແນ່ ຊິບອກໃຫ້. ຫຼາຍຄົນຜູ້ໃດເຂົ້າມາທຳງານສວນຢູ່ເມືອງໄທນີ້ເນາະ ຄົນລາວເຮົາ ເຂົາມີບ້ານມີລົດມີເຮືອນເນາະ ຫຼາຍໆຄົນນີ້ປະສົບຜົນສຳເລັດໄປແລ້ວເດີ ຊິບອກໃຫ້. ເຈົ້າຍັງບໍ່ຮູ້ເນາະ ຄິດວ່າແຕ່ງານສວນຊິບໍ່ມີດີ ປ້າ ເຈົ້າຄິດບໍ່ຖືກແລ້ວ ເຈົ້າໄປຄິດໃໝ່ເນາະ ເຈົ້າໄປຄິດໃໝ່. ເຫດຜົນທີ່ເຂົາບໍ່ຢາກເຮັດກໍຄືຂ້ອຍວ່າແຫຼະ ມັນຮ້ອນແດດ ເຫດຜົນນະ ມັນຮ້ອນແດດເນາະ. ບາງຄົນເຂົາມາຖອກມາໄທ ເຂົາກໍຢາກເຮັດງານແບບຢູ່ໃນຫ້ອງລາຫ້ອງແອແບບນີ້ນະ ແຕ່ຂ້ອຍນີ້ບໍ່ສົນເນາະ ຂໍແຄ່ແບບເງິນດີ ເນັ້ນເງິນເນາະ. ໂອເຄເນາະພີ່ນ້ອງເນາະ ກໍປະມານນີ້ເນາະ ກໍຄື ຖ້າໃຫ້ເວົ້າທາງງານສວນທາງຝັ່ງໄທນີ້ນະພີ່ນ້ອງ ງານຕັດຫຍ້າເອີຍ ງານດູແລ ຫຍັງເອີ້ນວ່າໝູ່ບ້ານແດ່ນະພີ່ນ້ອງ. ໂອ້ໂຫ ເງິນເດືອນກໍບໍ່ໄດ້ນ້ອຍເດ້ພີ່ນ້ອງ 400-500 ບາດເດ້ ຊິບອກໃຫ້. ໂອ້ໂຫ ເນາະ ຢ່າໄປດູຖູກເຂົາເດ້ ເງິນເດືອນແພງແຮງເດ້. ບາງຄົນນີ້ຢູ່ດົນໆນີ້ອາດຈະ 500-600 ພຸ້ນກໍມີໄດ໋ເນາະພີ່ນ້ອງ. ໂອ້ໂຫ ຍັງບໍ່ຮູ້ຊະແລ້ວ. ອັນນີ້ບໍ່ແມ່ນວ່າຊິດູຖູກທາງເງິນເດືອນທາງຝັ່ງລາວເຮົາໃດ໋ ບາງເງິນເດືອນບາງຝັ່ງລາວເຮົານີ້ເນາະ ຮຽນຈົບສູງ ແຕ່ເງິນເດືອນຍັງບໍ່ໄດ້ສ່ຳມາເຮັດວຽກດູແລສວນ ຫຼືວ່າດູແລ ຫຍັງເອີ້ນວ່າຕັດຫຍ້າເດ້ພີ່ນ້ອງ. ໂອ້ໂຫ ຢ່າໄປດູຖູກເຂົາເຈົ້າໃດ໋ເນາະ. ງານຕັດຫຍ້ານີ້ນະ ໄປ ຄືຢ່າງລາວເວົ້າຫັ້ນເນາະ ແລ້ວເຮົາກໍ ແລະຢູ່ໃນອັນນີ້ນີ້ເນາະພີ່ນ້ອງ ຢູ່ໃນໝູ່ບ້ານຫຼູໆນີ້ນະ ບ້ານເຂົາເຈົ້ານະຫຍ້າຍາວນະ ແລະເຂົາບໍ່ໄດ້ເຮັດເອງເດີ ຊິບອກໃຫ້ເນາະ. ສ່ວນຫຼາຍແລ້ວເຮົາຈະເຫັນເຂົາຈ້າງເນາະ ເຂົາຈ້າງພະນັກງານ ຫຼືວ່າຈ້າງຄົນສວນໃຫ້ມາຕັດຫຍ້າເນາະ. ໂອ້ໂຫເນາະ ແລະລາວນີ້ ໂອ້ໂຫ ຖືວ່າບ່ອນລາວຢູ່ນີ້ກໍຖືກບ່ອນດີແຮງເນາະພີ່ນ້ອງເນາະ ກໍຄືແບບວ່າ ລາວໜ້າຈະຢູ່ດົນແລ້ວ ຮູ້ຈັກໂນ່ນນີ້ນັ້ນແລ້ວເນາະພີ່ນ້ອງເນາະ ກໍຄືໄປຮັບຈັອບເນາະ ຕອນທ່ຽງລາວກໍໄປຮັບຈັອບເນາະ. ຢ່າງເຊັ່ນ ຖ້າເລີກງານ 5 ໂມງເນາະ ຫຼືວ່າ 5 ໂມງ ຫຼັງ 5 ໂມງໄປ ແລ້ວກໍລາວກໍຮັບຈອບກໍໄດ້ເນາະພີ່ນ້ອງເນາະ ຖ້າວ່າເລີກ. ແຕ່ຖ້າວັນອາທິດເນາະພີ່ນ້ອງເນາະ ຖ້າຢຸດກໍຄືໄປຫາຮັບຈອບເນາະພີ່ນ້ອງເນາະ ໄປຫາຮັບຈອບ ຄືຂ້ອຍນີ້ເນາະ ວັນອາທິດຂ້ອຍຢຸດ ຖ້າມີງານນີ້ກໍຄືຮັບຈອບນີ້ເນາະ. ເຮົາເຮັດແລ້ວ ເຮົາເຮັດແປັບດຽວນີ້ ເຮົາກໍໄດ້ເງິນເລີຍເນາະ 400-500 ບາດນະ ບາງທີນີ້ນະ. ກໍຄືບາງທີນີ້ເນາະ ເຂົາຈ້າງຕັດຕົ້ນໄມ້ເອີຍ ຈ້າງຂຸດດິນເອີຍ ຖ້າເຮົາບໍ່ຂີ້ຄ້ານນະພີ່ນ້ອງ ຖ້າເຮົາບໍ່ລັງກຽດແບບວ່າຢູ່ກັບດິນກັບແດດຫຍັງຫັ້ນນະ ຄືຂ້ອຍນີ້ເຮັດໄດ້ໝົດເລີຍພີ່ນ້ອງ. ຖ້າມີຄົນຈ້າງເນາະ ບໍ່ວ່າຈະເປັນຕັດໄມ້ເອີຍ ຕັດຫຍ້າເອີຍ ຕອກເສົາເຂັມຊ່ອຍເຂົາເຈົ້າເອີຍ ວັນອາທິດນີ້ຢຸດນີ້ນະ ຖ້າເຂົາມາບອກນີ້ ເຮົາຈະໄປເລີຍນະພີ່ນ້ອງນະ. ແບບໄປນີ້ ບາງທີນີ້ເຮັດງານ 9 ໂມງເນາະ ໄປເຮັດງານ 9 ໂມງ ບາງທີໄປກໍນັ່ງຖ້າໂລຄຸຍກັນກ່ອນເນາະ ໂນ່ນນີ້ນັ້ນ ແລ້ວກໍຫຼັງຈາກນັ້ນກໍເຮັດວຽກນະພີ່ນ້ອງ ເຮັດວຽກແປັບດຽວນະ ບໍ່ກີ່ຊົ່ວໂມງເລີຍ ວຽກແລ້ວ ແລ້ວກໍເມືອ ກໍໄດ້ເງິນລະ 500 ບາງທີກໍ 400 ແລ້ວແຕ່ວຽກໜັກວຽກເບົານະພີ່ນ້ອງ. ຖ້າໜັກຫຼາຍກໍໄດ້ 500 ນະພີ່ນ້ອງ ຖ້າວຽກບໍ່ໜັກກໍ 400 ຫຼືວ່າ 400 ນີ້ໄດ້ແນ່ນອນນະພີ່ນ້ອງ ບາງທີກໍ 300 ກວ່າບາດ 350 370 ເນາະ ແປັບດຽວເຮັດງານເນາະ. ຄືໄປຕັດຫຍ້ານີ້ກໍບາງທີກໍໄດ້ແລ້ວຄົນລະ 400 ບາງທີເຂົາກໍຊື້ເຂົ້າໃຫ້ເຮົາກິນພ້ອມ ນ້ຳໃຫ້ເຮົາກິນພ້ອມ ເປັບຊົງເປັບຊີເນາະ ໄດ້ 300-400 ກໍຖືວ່າດີແລ້ວພີ່ນ້ອງນະ. ຂັ້ນຕ່ຳນີ້ໜ້າຈະ 300 ກວ່າໆແລ້ວເນາະ ເທົ່າທີ່ໄດ້ແຕ່ລະເທື່ອ ແຕ່ລະເທື່ອນະ ເທົ່າທີ່ໄດ້ແຕ່ລະເທື່ອນະພີ່ນ້ອງນະ. ຖ້າໄປຮັບຈອບນີ້ ຖ້າໄປຮັບຈອບເອົາແທ້ ແບບວ່າເຮົາໄປຕາມນັ້ນນະ ຖ້າເຂົາໂທມາແລ້ວເຮົາໄປຈັ່ງຊີ້ຫັ້ນນະ ໄດ້ເດ້ ຕັດແປັບດຽວນີ້ເຮົາແລ້ວນີ້. ສົມມຸດເຮົາເວົ້າເອົາເລີຍວ່າ ຫຍ້າຈາກບ່ອນນີ້ບ່ອນນີ້ປະມານ 400-500 ນະ ຂ້ອຍຊິຕັດໃຫ້ປະມານນີ້ເນາະ. ເຂົາຈ້າງເປັນພັນ ເຂົາກໍຍັງຈ້າງ. ຂ້ອຍເຫັນຄົນໃນໂຮງງານນີ້ເນາະພີ່ນ້ອງ ໄປຕັດຫຍ້າຢູ່ຫັ້ນນະ ເຂົາຈ້າງເປັນພັນພຸ້ນເນາະ ແລ້ວແຕ່ເຮົາເວົ້າເອົາເລີຍເນາະ. ຖ້າເຮົາເວົ້າຫຼາຍ ເຂົາກໍຈ້າງເທື່ອດຽວນະ ຖ້າເຮົາເວົ້າແບບວ່າພໍດີ ເຂົາກໍຈະຈ້າງເຮົາເລື້ອຍໆ ເລື້ອຍໆ ເລື້ອຍໆ ນະພີ່ນ້ອງ ເພາະວ່າສົມເຫດສົມຜົນເດ້. ອັນນີ້ກໍ ຂ້ອຍວ່າເນາະ ອາຊີບນີ້ເນາະ ລ່າສຸດນີ້ກໍເຫັນເຂົາເຈົ້າເອົາເບີຄົນໃນໂຮງງານນີ້ແຫຼະ ເຂົາເຫັນຕັດຫຍ້າແລ້ວເຂົາກໍເອົາເບີໄວ້ເນາະ ເພື່ອຢາກໃຫ້ໄປຕັດຫຍ້າຢູ່ບ້ານເຂົາ ປະມານນີ້ເນາະພີ່ນ້ອງເນາະ. ແລະບ້ານຄົນລວຍຢູ່ຝັ່ງໄທນີ້ນະພີ່ນ້ອງ ໂອ້ໂຫເນາະ ກໍຄືເຂົາເຈົ້າຈະ ອີ່ຫຍັງເອີ້ນວ່າ ບໍ່ໄດ້ຕັດຫຍ້ານະພີ່ນ້ອງນະ ຫຍ້າຍາວໆ. ບາງທີບ້ານນີ້ນະ ຄົນຢູ່ ແຕ່ຄືບໍ່ມີຄົນຢູ່ ໃບຕອງອີ່ຫຍັງ ບ້ານຄົນລວຍນີ້ ແຕ່ງຽບຢູ່ ເຂົາຢູ່ຂ້າງໃນພຸ້ນເດ້ພີ່ນ້ອງ ແຕ່ຂ້າງນອກນີ້ຄືບໍ່ມີຄົນຢູ່ ຫຍ້າກໍສູງ ໃບໄມ້ກໍຫຼາຍເນາະ. ແລ້ວເຂົາ ບາດນີ້ ບາງທີເຂົາຂີ້ຄ້ານຢາກເຮັດ ບາດນີ້ເຂົາກໍຕ້ອງຈ້າງແມ່ນບໍ່ພີ່ນ້ອງ ເພາະມັນຍາວຫຼາຍ ເຂົາກໍຈ້າງແລ້ວ ຈ້າງໃຫ້ຄົນສວນ ຫຼືວ່າຈ້າງໃຫ້ຄົນແຖວໆນັ້ນເນາະ ໃຫ້ດູແລ ໃຫ້ກວາດໃຫ້ ແລະຄົນດູແລກວາດໃຫ້ເນາະ ເກັບກະຕຸກເກັບຫຍັງບາດນີ້ເນາະ. ກໍຄືບ້ານຄົນລວຍນີ້ເຂົາກໍແບບວ່າແຍກກະຕຸກໂນ່ນນີ້ນັ້ນ ແລ້ວເຂົາກໍເອົາໄປຖິ້ມໜ້າບ້ານເຂົາເຈົ້າເນາະ ແລ້ວກໍເກັບກະດາດຫຍັງ ໂອ້ໂຫ ໄປຂາຍ ກໍຖືວ່າຄືຢ່າງທີ່ລາວເວົ້າອັນນີ້ເນາະພີ່ນ້ອງເນາະ ໂອ້ໂຫ ເງິນຫຼາຍແຮງເນາະ. ຖ້າດຸຫັ້ນແຫຼະ ຄືລາວເວົ້າຫັ້ນແຫຼະ ພັກທ່ຽງມາກໍໄປຮັບຈອບ ຫຼັງຈາກຮັບຈອບກໍໄປເຮັດງານຕໍ່ ຮັບຈອບນີ້ກໍປະມານສັກຊົ່ວໂມງໜຶ່ງເນາະ ຄືລາວໄປເຮັດນະ ເຫັນລາວຖ່າຍຄລິບ ລາວມັກຖ່າຍຄລິບຢູ່ແລ້ວ ອ້າຍຄົນນີ້ເນາະ ລາວຖ່າຍຄລິບໄປເຮັດວຽກຮັບຈອບຫັ້ນນະ ລາວກໍໄດ້ເງິນຫຼາຍເດ້ພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍປະມານນີ້ເນາະ ຢ່າໄປຫາດູຖູກເຂົາເນາະ ບາງທີເງິນເດືອນຫຼາຍກວ່າຢູ່ຝັ່ງລາວທີ່ມີຮຽນສູງອີກໄດ໋ເນາະພີ່ນ້ອງເນາະ. ໂອເຄເນາະ ຄລິບນີ້ກໍຊິຈົບປະມານນີ້ ກາບຂອບໃຈຂອບຄຸນທຸກໆຄົນເນາະພີ່ນ້ອງ ບາຍບາຍ.